ະບາຍດີຕອນເຊົ້າພໍ່ແມ່ພີ່ນ້ອງ. ມື້ນີ້ກະມາເກັບໝາກພິກ ນີ້ ມາແຕ່ເຊົ້າໆເລີຍ. ອັນນີ້ລູກສາວ ອັນນີ້ແກ້ມໃຫຍ່. ໝາກພິກ. ສະບາຍດີ ແຕ່ເຊົ້າໆເລີຍພີ່ນ້ອງ ເກັບໝາກພິກພີ່ນ້ອງ. ໂອ້ ຝົນຕົກຫຼາຍ ໝາກພິກກະເປື່ອຍ. ສວນ. ກ້ອງກໍຄ່ອນຂ້າງຊິບໍ່ແຈ້ງເນາະ ເພາະວ່າເຮົາໃຊ້ໂທລະສັບລຸ້ນທຳມະດາເນາະ. ຫຼາຍໆແລ້ວ. ມີແຕ່ໝາກງາມໆເລີຍພີ່ນ້ອງ ງາມໆ. ອັນນີ້ບໍ່ໄດ້ໃສ່ຝຸ່ນໃສ່ຢາເດ້ພີ່ນ້ອງ ປູກແບບທຳມະຊາດເລີຍ ແບບວ່າປູກທຳມະຊາດເລີຍ. ອ້າຍ ພີ່ນ້ອງ ແລ້ວໆ ນີ້ ຄົນນ້ອຍນອນແລ້ວນີ້ ອອກໄຫ້ແຕ່ເດິກ ເພິ່ນເມື່ອຍເນາະ. ໂອ້ຍ ນີ້ ເກັບແລ້ວ ຊິໄດ້ປະມານສ່ຳນີ້ ປະມານ 4-5 ໂລແຫຼະພີ່ນ້ອງ. ໝາກຫຸ່ງ.